ບ່າວຍາວ. ລອງເບິ່ງເດີບັດນີ້ເດີ. ຄືບໍ່ແມ່ນວ່າຊິອາບແຕ່ມື້ນີ້ມື້ດຽວເດີ ບ່າວຍາວເດີ. ອາບຄູ່ມື້. ອາບຄູ່ມື້ເດ້ບັດນີ້. ໂສ້ງເສື້ອທີ່ວ່າເຮົານຸ່ງແລ້ວ ເຮົາກະເອົາມາຊັກມາປ່ຽນ. ແຟັບທາງບໍ່ແສນເພິ່ນກໍຊື້ມາໃຫ້ແລ້ວ. ໂດຍ. ແຟັບໂຕໃດເຮົານຸ່ງກະວ່າ ຊັກຄູ່ມື້ແຮ່ງດີ. ໂສ້ງເສື້ອໂຕທີ່ວ່າເຮົານຸ່ງແຫຼະ ປ່ຽນໂຕນີ້ແຫຼະ ເອົາໂຕນີ້ໄປຊັກ. ໂດຍ. ແບບຊັ້ນເລີຍ. ອັນ ຂໍເວົ້າຂໍອະໄພນຳ ໄປຢູ່ນຳຄຸກນະ ຈັກເດືອນຈັກປີເກາະ? 3 ປີ. 3 ປີ. ໂດຍ. ຄະດີຂ້າງົວນ້ອຍ. ງົວໃຫຍ່. ງົວໃຫຍ່ເລີຍ. ໄປເບິດໂທດ ພໍດີປີໜຶ່ງ. ໄປເບິດໂທດ. ເບິດໂທດ. ເພິ່ນບໍ່ໄດ້ໄໝບໍ່ໄດ້ຫຍັງບໍ່? ອົດບໍ່ທົນ ທົນບໍ່ໄຫວເລີຍ. ໂອ້ຍ ກະໂດດຕຶ້ມເລີຍ. ໄປເລີຍໄດ້ເມື່ອກີ້ນີ້. ແຕ່ວ່າບໍ່ຟ້າວກ່ອນ ບໍ່ຟ້າວກ່ອນວ່າຊັ້ນ. ໄປ ຕູ້ສະບູນີ້ຫະ. ສີ່ ຕົບເລີຍເດີ ຕົວນີ້ເດີ ຄັກໆ ນີ້ ຄັກແນ່ເດີ. ຜ້ານີ້ບໍ່? ນັ້ນບໍ່? ເອົາ ບ່າວຍາວເອີຍ ສະບາຍດີກ່ອນ. ສະບາຍດີ. ສະບາຍດີ. ຊິໄປໃສບັດນີ້? ອາບນ້ຳ. ໄປອາບນ້ຳ. ໂດຍ. ໄດ້ເຄື່ອງໃໝ່ເຄື່ອງງາມແລ້ວ ອົດບໍ່ລົນທົນບໍ່ໄຫວແລ້ວ ພີ່ນ້ອງເອີຍເນາະ. ໄປອາບນ້ຳອາບໃນໃຫ້ກັບເອັຟຊີໄດ້ເບິ່ງກ່ອນ. ຄັບຜົມ ເຮັດເລີຍ. ຜ້າຫົ່ມ ຜ້າຫົ່ມຕຸ້ມນອນເລີຍເນາະ. ເອີຍ ມີຜືນໃໝ່ຢູ່ດອກ. ທັກທາຍສະບາຍດີອີກເດີພີ່ນ້ອງເດີເນາະ. ລົງກ່ອນ. ມື້ນີ້ນະ ພໍດີວ່າເດີນທາງມາຫາທາງອັນບ່າວຍາວ ພີ່ນ້ອງເອີຍເນາະ ບ່າວຍາວ ຄົນລະຍາວເດີພີ່ນ້ອງເດີເນາະ. ທາງບ່າວຍາວເພິ່ນ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ຊື້ເຄື່ອງຊື້ຂອງມາໃຫ້ມາຕ້ອນ. ບັດແລະທາງລາວຊິອັນໄປອາບນ້ຳຕອນນີ້. ພໍດີວ່າທາງບໍລິສັດເພິ່ນຊື້ເຄື່ອງ ຊື້ໂສ້ງເສື້ອແດ່ ໄປ ມາໃຫ້ລາວ ແລ້ວກໍຊິພາລາວໄປອາບນ້ຳ ໄປເບິ່ງລາວອາບນ້ຳຫັ້ນແຫຼະ ພີ່ນ້ອງເອີຍເນາະ. ກຳລັງເດ້ ບໍ່ແສນເອີຍ ຮະ ຍັງຖ້າບໍ່? ພຸ້ນແຫຼະ ພຸ້ນເລີຍ ແມ່ນບໍ່ ບໍ່ຍາວ? ໂດຍ. ລຸຍເລີຍບໍ່? ໄປເລີຍບໍ່? ໄປເລີຍແຫຼະເນາະ. ໄປໃນໜອງນີ້ກໍໄດ້. ຮະ? ໃກ້ໆ ນີ້. ເອົາ ບ່ອນໃດມັນໃກ້ກໍ ໂຕໃດມັນໃກ້ກໍໄປແຫຼະ ບ່ອນ ນີ້ກໍໄຜ່ນີ້. ອັນນີ້ບໍ່? ໂດຍ. ອັນນີ້ບໍ່ແສນ? ໂອເຄ ໂອເຄ ໂອເຄ. ໂອ້ ດຽວຂ້ອຍຍ່າງຖ້າຊັ້ນ. ໄອ ພີ່ນ້ອງເນາະ ທາງບ່າວຄຳກໍໄດ້ຮູ້ສຶກແບບວ່າບໍ່ສະບາຍນຳກະຕົນກະໂຕປານໃດ ຕັ້ງແຕ່ມື້ວານນີ້ແຫຼະ ພີ່ນ້ອງເນາະ. ມັນ ມື້ວານນີ້ນະ ຝົນຕົກແຫຼະ ຊ່ວງປະມານ 6 ໂມງນີ້ນະ ມັນມືດແລ້ວລະ. ແລ່ນໄປແກ້ງົວ ພີ່ນ້ອງເນາະ ງົວຜູກຢູ່ນຳໄຮ່ນາ ແຕ່ຕາກຝົນໄປ ພໍມານອນຕື່ນເຊົ້າມາເພິ່ນວ່າ ໂອ້ ອາການປ່ຽນເລີຍ ບ່າວຄຳກໍໄດ້ ແຕ່ວ່າກິນຫຶກກິນຢາເຂົ້າໄປແລ້ວລະ ພີ່ນ້ອງເນາະ. ມີທາງບ່າວຈິດເນາະ ບ່າວຈິດ ບ່າວສາລີ ເພິ່ນກໍ ຫົວ ເປັນໄຂ້ ພີ່ນ້ອງເອີຍເນາະ. ບ່າວຈິດ ບ່າວສາລີ ເປັນນຳຝົນຕົກໃໝ່ນີ້ຈ້ະ. ໂອ້ຍ ຂໍອະໄພພີ່ນ້ອງເອີຍ. ຊ່ວງຫຼັງໆ ນັ້ນກໍບ່າວຄຳ ອັນ ໄຄແນ່ແລ້ວ ກິນຢາແລ້ວ ຕອນນັ້ນຖືວ່າລອດໄປ ຄິດວ່າຊິວິດຍາມແລ້ວວ່າຊັ້ນ. ແຕ່ວ່າພໍອັນຕາກຝົນມື້ຄືນນີ້ ເພິ່ນວ່າເປັນອີກກັບຕອນເຊົ້ານີ້ ເຊົ້ານີ້ກໍໄປເປັນເຂີຍເພິ່ນ ໄປເຮັດຢູ່ກິນ ແຕ່ງຢູ່ຄົວກິນນັ້ນແຫຼະ ເຮືອນດອງ. ບັດຕາກຝົນຊະ ພີ່ນ້ອງເອີຍເນາະ ມັນເລີຍສ່ຳບະປິສ່ຳບະພັນ. ຂໍອະໄພເດີພີ່ນ້ອງເດີເນາະ ໄອຄອກຮອກແຮກແນ່. ບ່າວຍາວ ລອງເບິ່ງເດີບັດນີ້ເດີ. ຄືບໍ່ແມ່ນວ່າຊິອາບແຕ່ມື້ນີ້ມື້ດຽວເດີ ບ່າວຍາວເດີ. ອາບຄູ່ມື້. ອາບຄູ່ມື້ເດ້ບັດນີ້. ໂສ້ງເສື້ອທີ່ວ່າເຮົານຸ່ງແລ້ວ ເຮົາກະເອົາມາຊັກມາປ່ຽນ. ແຟັບທາງບໍ່ແສນເພິ່ນກໍຊື້ມາໃຫ້ແລ້ວ. ໂດຍ. ແຟັບໂຕໃດເຮົານຸ່ງກະວ່າ ຊັກຄູ່ມື້ແຮ່ງດີ. ໂສ້ງເສື້ອໂຕທີ່ວ່າເຮົານຸ່ງແຫຼະ ປ່ຽນໂຕນີ້ແຫຼະ ເອົາໂຕນີ້ໄປຊັກ. ໂດຍ. ແບບຊັ້ນເລີຍ. ອັນ ຂໍເວົ້າຂໍອະໄພນຳ ໄປຢູ່ນຳຄຸກນະ ຈັກເດືອນຈັກປີເກາະ? 3 ປີ. 3 ປີ. ໂດຍ. ຄະດີຂ້າງົວນ້ອຍ. ງົວໃຫຍ່. ງົວໃຫຍ່ເລີຍ. ໄປເບິດໂທດພໍດີປີໜຶ່ງ. ເອີ. ໄປເບິດໂທດ. ເບິດໂທດ. ເພິ່ນບໍ່ໄດ້ໄໝບໍ່ໄດ້ຫຍັງບໍ່? ເຫຼືອທັງໄໝທັງຈັບ. ບໍ່ໄດ້ໄໝ. ມີແຕ່ຈັບ. ໂດຍ. ເຮົາໄປອອກ ເຮົາໄປອາບນ້ຳໜອງເພິ່ນບໍ່ເປັນຫຍັງບໍ່? ບໍ່. ເອີ ນ້ອງເປີເຊັນເພິ່ນກຳລັງຕາມມານຳຫຼັງພີ່ນ້ອງ. ເອີ ຂ້າງົວໃຫຍ່. ເຮັດແບບໃດ ຈະເອົາຫຍັງອັນຕີ? ໄມ້. ໄມ້ຄ້ອນ. ໂດຍ. ຈັກປີອັນອາຍຸຕອນນັ້ນ? ອາຍຸ 16 ປີ. ໂອ້ 16 ປີ ກຳລັງໄຟແຮງນະວ່າຊັ້ນເນາະ. ແຕ່ວ່າປັດຈຸບັນນີ້ ເວລານີ້ກໍບໍ່ໄດ້ເຮັດແບບຊັ້ນລະຫວາ? ບໍ່. ກັບໂຕກັບໃຈແລ້ວບໍ່? ໂດຍ. ຄົນເຮົານະ ຄັນວ່າເຮົາບໍ່ດື້ ແລ້ວກໍບໍ່ເຮັດໃຫ້ທາງຊາວບ້ານເພິ່ນເດືອດຮ້ອນ ແລ້ວກໍຢູ່ໃສເພິ່ນກໍຮັກເພິ່ນກໍແພງ. ໂດຍ. ເຖິງວ່າເຮົາຊິເປັນແບບນີ້ກໍຕາມແຕ່ນະ ອັນ ບ່າວຍາວ ເວົ້າຂໍອະໄພນຳ ເຖິງວ່າເຮົາບໍ່ເຮັດຫຍັງ ບໍ່ເຮັດຜິດບ້ານຜ່ານເມືອງ ອັນນັ້ນເຮົາບໍ່ຄິດໄປເລີຍ. ເອີ ຄືອັນນີ້ກໍເວົ້າສູ່ຟັງຫັ້ນນະ. ໂດຍ. ເວົ້າສູ່ຟັງ ເຫັນວ່າເຮົາບໍ່ເຮັດແບບນັ້ນກໍຖືວ່າດີແລ້ວ. ເຮົາໄປໃສຄົນກໍຮັກຄົນກໍແພງ. ເຮົາບໍ່ເຮັດໃຫ້ໝູ່ຊັງໃຫ້ໝູ່ລັງກຽດເດ້. ມັນໃກ້ແມ່ນ້ຳສຸຍພີ່ນ້ອງເອີຍເນາະ ໃກ້ແມ່ນ້ຳ ສຸຍເລີຍ. ຮະ? ນ້ຳສຸຍເລີຍ. ອັນນີ້ນະ. ໂດຍ. ຍາມນາຍາມຫຍັງຈະໃສ່ເບັດຢູ່ບໍ່? ບໍ່ໄດ້ໃສ່ບໍ່? ໂອ້ ໄກເຕີບເນາະ ຍ່າງຈົນຫອບພີ່ນ້ອງເອີຍ. ໃກ້ຢູ່. ຮະ? ຍັງໃກ້ຢູ່. ອັນກໍໄຜ່ຕົວເຮົາແນມເຫັນນີ້ບໍ່? ໂດຍ. ທາງບໍ່ແສນເພິ່ນກຳລັງມານະ. ຖືວ່າລາວກໍບໍ່ເຄີຍຈັກເທື່ອເດ້ພີ່ນ້ອງເອີຍເນາະ ແບບວ່າ ຄືແບບທີ່ນັ້ນ ຄືທາງບ່າວຄຳ ບ່າວແສນ ທາງທີມງານເຂົ້າມາຖາມໄຖ່ລາວ ບໍ່ໄດ້ເຄີຍມີຈັກເທື່ອບໍ່ ບໍ່ຫຍັງ? ຮະ? ເຄີຍມີຢູ່ບໍ່ ຄົນເຂົ້າມາຢ້ຽມຢາມຖາມໄຖ່ຄືຈຸຂ້ອຍ? ຄັ້ງແລກ. ຄັ້ງແລກ ຄັ້ງທີສອງເດ້ເນາະ ຊຸດກ່ອນນີ້ພໍ່ຢູ່ແຄມທາງ. ໂດຍ. ຄັ້ງທີສອງນີ້ບ່າວຄຳມາກັບບ່າວແສນເພິ່ນສອງຄົນພີ່ນ້ອງເອີຍ. ຖືວ່າທາງຜູ້ໃຫຍ່ເພິ່ນກໍສົງສານອີ່ຕົນວ່າຊັ້ນຊະພີ່ນ້ອງເນາະ ຢາກຊ່ອຍ ເຫັນແລ້ວອົດອັນສົງສານບໍ່ໄດ້ວ່າຊັ້ນ ຈຳເປັນຕ້ອງຊ່ອຍ ຊ່ອຍດ້ວຍຈິດດ້ວຍໃຈແຫຼະພີ່ນ້ອງເອີຍເນາະ. ໃນອະນາຄົດຊິເປັນແນວໃດເຮົາກໍຍັງບໍ່ທັນໄດ້ຮູ້. ໂອ້ ໄກເຕີບ ອັນນີ້ບໍ່? ໂດຍ. ໂອ້ ໂອ້ ເບິ່ງ ເບິ່ງ ໂອ້ ໄກເຕີບເດ້ພີ່ນ້ອງເອີຍ ພໍລາວຈັ່ງວ່າບໍ່ໄດ້ອາບນ້ຳແລ້ວອັນນີ້ ທ່ຽວມາແລ້ວກໍເມື່ອຍແລ້ວ ເພື່ອກັບໄປອີກ ອໍ ເດີ ບ່າວຄຳຍັງຫິວນ້ຳເລີຍ. ເອີ ເລິກບໍ່ນີ້? ເລິກເຕີບບໍ່? ເລິກເຕີບຕິ ເພິ່ນບໍ່ວ່າ ວ່າຄືເຈົ້າຂອງເພິ່ນເນາະ. ສາມ. ໄດ້ໂດດນ້ຳແລ້ວບໍ່ນະ? ອົດບໍ່ດົນທົນບໍ່ໄຫວເລີຍ ກະໂດດຕຶ້ມເລີຍ ໄປເລີຍໄດ້ເມື່ອກີ້ນີ້. ແຕ່ວ່າບໍ່ຟ້າວກ່ອນ ບໍ່ຟ້າວກ່ອນວ່າຊັ້ນ. ໄປ ຕູ້ສະບູຢູ່ຫະ. ສີ່. ຕົບເລີຍເດີ ຕົວນີ້ເດີ ຊັດໆນີ້ ໃຫ້ແນ່ເດີ. ຜ້ານີ້ບໍ່? ເອີ ນັ້ນບໍ່? ແປດ. ໂອ້ ອ້າວ ເອົາເສື້ອຕົວໃດມາໃສ່ເດີ ເດີແລ້ວບໍ່? ເດີແລ້ວ. ສາມ. ເຮັດໃຫ້ກ່ອນ ເຮັດໃຫ້ກ່ອນ ຕັດຜົມກ່ອນກໍໄດ້ ຕັດຜົມມາກ່ອນ ແລ້ວຕັດຜົມກ່ອນ. ຂ້ອຍວ່າບໍ່ແປກດອກ ວ່າມັນໄກແລ້ວວ່າ. ຮະ? ມາອາບນ້ຳ ເນາະ. ເອີ ໂອ້ຍ ໄກເດ້ ໄກ ເພາະລາວຈະມາອາບນ້ຳບໍ່ຢູ່. ເອີ ມັນກໍໄກໂພດ. ເພາະວ່າໄກໄປຊີ້ກໍ ຢາກແຄະຢູ່ເດ້ຕິ. ນ້ອງໃຜອັນນີ້ນະ ນ້ອງນາໃຜນີ້? ເອີ ບໍ່ໄດ້ອາບນ້ຳຫຼາຍປີ ລອງປາເພິ່ນຕຸຍເດ້ ລົງໄປແລ້ວພຸງລຶງ ເອົ້າ ໄດ້ບໍ່? ໝຸນໆໆເລີຍ. ເອົາບໍ່ໝຸນອັນນັ້ນມັນກ່ອນ ມັນຊິເຕະໄດ້. ເອີ ໝຸນໆກ່ອນ ໝຸນເອົາ ເອີຍ ໃຫ້ ກ້າມັນແຕກເດີ. ໝຸນໄປໜ້າ. ເອີ ໂອເຄ ເອົາໄປນີ້ພີ່ນ້ອງເອີຍ. ໂອ້ ຂອງໃໝ່ ແຮງເປັນແຮງ ແຮງເປັນແຮງ. ກົດ ກົດ ເອີ ເອີ ຄົບຮອບຈັກປີ ເອີຍ ຄົບຮອບຈັກປີຕິ ຄົບຮອບຈັກເດືອນ ຈັກເດືອນກໍ ບໍ່ຍາວ ພໍດີເດືອນ ພໍດີເດືອນໜຶ່ງ. ອາບຈັກ 1 ຊົ່ວໂມງນີ້ເດີ ເຮັດເບິ່ງ ຄັກແນ່ ຂ້ອຍວ່າບໍ່ອອກບັດນີ້ຈັກຊິອອກບັດໃດ ຄັກແນ່ອີ່ຫຼີເນາະ. ຄຸກໂລດໜ້າຕາເຈົ້ານະ. ເອີ ຄືຊິເບົາ ຄືຊິເບົາຢູ່ແລ້ວມື້ແລງນີ້ເນາະ. ເດືອນ ເດືອນໜຶ່ງ. ແມ່ນອີ່ບໍ່ນ້ອງພຽງ? ນ້ອງພຽງເຄີຍຢູ່ ເຄີຍບໍ່ໄດ້ອາບນ້ຳດົນປານນີ້ຢູ່ບໍ່? ບໍ່ແມ່ນບໍ່ ແມ່ນຕິດໜີ້ຊ່ວງມັນໜາວເຍາະ ຊ່ວງໜາວຕິດໜີ້ຢູ່ບໍ່? ເຄີຍບໍ່? ອາບຊຸມື້ບໍ່? ອໍ ໂຕ ຄືຊິ ໂອ້ຍ ຂ້ອຍຢ້ານແຕ່ອັນລູກຄ້າຍາດກັນຊື້ຫັ້ນ ໝາກມ່ວງບັດ ຂ້ອຍຢ້ານແຕ່ລູກຄ້າຍາດກັນຊື້ຫັ້ນ ໝາກມ່ວງນະ. ບໍ່ຄັກແນ່ດີແລ້ວ. ໄປມື້ໃດເບິດມື້ນັ້ນແຫຼະຂ້ອຍວ່າ. ຢ້ານຢູ່ ຢ້ານບໍ່ຄ້າ ຢ້ານບໍ່ຄ້າຍາດກັນຊື້ຢູ່ໃດ໋. ເອີ ຢ້ານແຕ່ຫາໝາກມ່ວງຂາຍຍາກພຸ້ນແຫຼະ. ໝົດແລ້ວ ໃສ? ໂອ້ ເບົາບໍ່ຫຍັງ? ເບົາບໍ່? ໂດຍ. ຫາ ສະບູ ສະບູອັນນີ້ ສຸເລີຍ ຄາອັນເສື້ອຜ້າເລີຍ. ເອີ ເນາະ ສຸເລີຍ ນີ້ສະບູເຈົ້າ. ກົວເລີຍບໍ່? ເອີ ເອົ້າ ເອົ້າ ວັດກໍໄດ້. ວັດກໍໄດ້. ເອີ ວັດກໍໄດ້. ເປັນໄປຊັ້ນເລີຍ ເລີຍບັດນີ້ນະ. ມັນປົດລັອກເລີຍ. ແມ່ນ ມັນປົດລັອກກໍໄດ້ບັດນີ້ ເຮົາກົດບັດນີ້. ໂອ້ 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 ມາຊ່ວຍເທິງເລີຍ. ເອົ້າ ຊິໄດ້ຄົນບໍ່ເຄີຍເນາະ ບໍ່ເຄີຍອາບນ້ຳ ຫ່າງເຫີນຈາກອັນນ້ຳຫຼາຍເດືອນພຸ້ນນະ. ເອີ ເປັນໄດ້ຢູ່ດີເນາະ. ເຄີຍເຫັນອາບນ້ຳແຕ່ເກີດ. ເຈົ້າກໍບໍ່ເຄີຍບໍ່? ຂະໜາດນ້ອງພຽງ ນ້ອງພຽງກໍຍັງບໍ່ເຄີຍເຫັນ ນ້ອງພຽງຕັ້ງແຕ່ເກີດມາແລ້ວວ່າ ຍັງບໍ່ເຄີຍເຫັນລາວເທື່ອອາບນ້ຳນະ ແມ່ນບໍ່ນ້ອງພຽງ? ໂອ້ ໄປເບິ່ງສະບູຈົນບໍ່ຢາກເປັນຟອງນີ້ບໍ່? ເນາະ ເນາະ ນ້ອງພຽງເນາະ. ຄຸກໆໆໃສ່ມືກ່ອນ ໃຫ້ມັນເປັນຟອງກ່ອນ. ເອີ ສະບູຈົນບໍ່ຢາກເປັນຟອງ. ອໍ ຈະເປັນສີເນາະ. ແທ້ດີພີ່ນ້ອງເອີຍ ສະບູຈົນບໍ່ຢາກເປັນຟອງ ຈະເປັນສີ. ບໍ່ໄດ້ບໍ່ດີເນາະ ເຈົ້າກໍເນາະ. ຍັງມັນໄກແລ້ວວະ ເອີ ທ່ຽວມາບັດໜຶ່ງຈົນຫອບ ຈົນຢາກກິນນ້ຳ. ອ້າວ ເອີຍ ພີ່ນ້ອງ ລາວເຫັນແລ້ວບາດນີ້ ອໍ ສະບູຈົນບໍ່ຢາກເປັນຟອງ. ໂອ້ຍ ສີ ອອກສີເລີຍ ອອກສີເລີຍ ຈົນອອກສີເລີຍ. ໂອ້ຍ ພີ່ນ້ອງເອີຍ ຄັກແນ່ອີ່ຫຼີເນາະ. ອອກສີເລີຍ ເອີ ຄັນເຮົາອາບມັນກໍກ້ຽງກໍໄກເດ້. ເອີ ຮຸກແລ້ວ ບໍ່ແມ່ນວ່າ ຕົ້ນກະໂຕ ເປັນຟອງໃດພີ່ນ້ອງເອີຍເນາະ. ມີລາຍອີກ ສ້າງລາຍອີກເນາະ. ທຳມະດາພີ່ນ້ອງເອີຍ. ອໍ ຄືຊິເບົາໂຕເຕີບຢູ່ແລ້ວບັດນີ້ເນາະ. ມີແຮງຢູ່ບໍ່? ໂດຍ ຕອນນີ້ໜາວ ໜາວ ຮະ ໜາວບໍ່? ໂດຍ ໜາວແລ້ວ ເລີ່ມໜາວແລ້ວ. ເລີ່ມໜາວບໍ່? ເຮົາຕ້ອງຊື້ ມີແຕ່ວ່າເຈົ້າໃຫ້ລາວແກ້ເສື້ອໃຫ້ຫຍັງອອກແລ້ວກໍໃຫ້ລາວຊູແບບໃສ່ກະໂຕເລີຍບັດນີ້. ແມ່ນຫັ້ນແຫຼະ ຕ້ອງຖ່າຍເອົາບັດນີ້. ເອີ ໄປໆ ເອີ ເຮັດໂຈະກ້ອງໄວ້ກ່ອນເນາະ. ກໍຮຽບຮ້ອຍບັດນີ້ ເອີ ແລ້ວກໍບໍ່ງ່າຍຄັກ ເນາະ ຮຸບພຶກດີບັດນີ້. ໂອ້ ໄອ້ມື້ໃສ່ຢູ່ຖຽງພຸ້ນແຫຼະບາດນີ້. ຄັກແນ່ດີເນາະ. ຍັງ ບໍ່ຖືໃສ່ ຖືຊ່ອຍໄດ້ໄໝ? ກິນຮຸບມັນປຽກ. ໄປພີ່ນ້ອງເອີຍເນາະ ມາຕໍ່ກັນຢູ່ຖຽງພຸ້ນແຫຼະບັດນີ້. ເພິ່ນຊິມານຸ່ງເສື້ອນຸ່ງແພຢູ່ຖຽງ. ເອີ ຮຸບພຶກພີ່ນ້ອງເອີຍເນາະບັດນີ້. ຮະ ຖ່າຍໃຫ້ກັບທາງ FC ແລ້ວກໍທາງພໍ່ແມ່ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ຖືວ່າມື້ນີ້ລາວໄປອາບນ້ຳອາບໃນເປັນທີ່ຮຽບຮ້ອຍ. ເມື່ອຍຊິອາບແຕ່ມື້ນີ້ເດ້. ຮະ ອາບ ຕ້ອງອາບຄູ່ມື້ເດ້ບາດນີ້ ມີເຄື່ອງປ່ຽນ. ບໍ່ແມ່ນເດ້ເວີຍນະ ມັນຊິອາບແຕ່ມື້ນີ້ແລ້ວ ເດືອນໜຶ່ງ ປັດໂທ້ ແມ່ນຊິອາບແຕ່ມື້ນີ້ເດ້ເນາະ. ໜາວໄປເລີຍເນາະ. ອາບມື້ນີ້ ອາບຕໍ່ບໍ່ແຫ້ງເດ້ເນາະ. ມື້ໜ້າກໍອາບຄືກັນ. ຕ້ອງອາບຊຸມື້ໄດ໋ເນາະ. ອາກາດຮ້ອນຢູ່. ແປງຮ່າງແລ້ວໄດ໋ບາດ ປ້າຍກໍຍັງບໍ່ທັນໄດ້ແກະເລີຍ. ອໍ ຄັກແນ່ເດ້ບາດນີ້ເນາະ. ເອີ ແມ່ນບ່າວຍາວຄົນເກົ່າຢູ່ບໍ່ນີ້? ພີ່ນ້ອງເອີຍ ແປງຮ່າງແລ້ວບາດນີ້ຕິ. ອໍ ໜາວບໍ່? ອາກາດມັນຄືຮ້ອນຢູ່. ຢູ່ລົງນ້ຳມັນໜາວ. ລົງນ້ຳມັນເຢັນບໍ່? ບໍ່ໄດ້ຖືກນ້ຳ ຈັກໜ້ອຍກະ ມັນກະປົກກະຕິເນາະ. ກໍພີ່ນ້ອງເອີຍ ລາວພໍດີເລີຍ ສົ່ງກັນເນາະ ເປະເລີຍ ຄືວ່າຢູ່. ໃຊ້ລອງດຶງອີກຢູ່ ດຶງລົງຢູ່ ອັນບໍ່ ອັນເສື້ອ ໃຫ້ມັນແຈບຕິ ເສື້ອກໍພໍດີເນາະ. ເກີບເດ້ ຄືບໍ່ໃສ່ເລີຍ. ເກີບ ເອີ ຢ່າດອກ ເກີບ ເກີບ ອັນ ໂອ້ຍ ຫຼໍ່ແລ້ວບາດນີ້ເນາະ. ສຸດຍອດແລ້ວນີ້. ຈະວ່າຜູ້ສາວຊິເລີ່ມຖາມມາຈັກບາດນີ້ເນາະ. ມີແຕ່ລູກຄ້າຍາດກັນຊື້ບາດນີ້. ເອົາໄປຊິ ໄປຂາຍເຄື່ອງຂາຍຂອງກໍໄຄແລ້ວບໍ່ເນາະ. ຊິມີຄົນຊື້ຊ່ອຍຫຼາຍຢູ່ດອກ ຂ້ອຍວ່າ. ອີ່ໂຕນເດ້ ຊື້ເຂົ້າຊື້ນ້ຳກິນແມ່ນບໍ່ລະ? ແມ່ນນັ້ນແຫຼະ. ໂຕ ພີ່ນ້ອງເອີຍເນາະ ດີໃຈນຳເພິ່ນແລ້ວມື້ນີ້ເນາະ. ແມ່ນ. ຄັກໆໆ ພີ່ນ້ອງເອີຍ ບາດນີ້ ດຽວຊິເອົາເງິນໃຫ້ເພິ່ນຕິດຕົງຕິດໄທໄວ້ກ່ອນ ເນາະ. ເລັກໆນ້ອຍໆ ພີ່ນ້ອງເອີຍ ເຮົາກໍ ບໍ່ໄດ້ໃຊ້ເນາະ. ບໍ່ໄດ້ໃຊ້ ໄດ້ຊ່ອຍແລ້ວ ເນາະ ນ້ອງພຽງ. ໂອເຄ ໂອເຄ ໂອເຄ. ເນາະ ຕິດຕົງຕິດໄທໄວ້ເດີ. ໂອເຄເດີ. ແສນໜຶ່ງ ພີ່ນ້ອງເອີຍ ບໍ່ໄດ້ຊື້ນ້ຳຊື້ໃນກິນເນາະ. ແມ່ນ. ເຄື່ອງຂອງນັ້ນກະຮັກສາໄວ້ດີໆເດີ ເກັບໄວ້. ເກັບໄວ້ ນ້ຳກະມື້ອື່ນກໍອາບ ອາບຊຸມື້ເດ້ ເຫັນບໍ່ເນາະ ວ່າຊິວ່າອາບມື້ນີ້ ແລ້ວກໍອີກເດືອນໜຶ່ງຈະອາບກໍບໍ່ໄດ້ເດ້ເນາະ. ແມ່ນແຫຼະ. ອາບມື້ ອາບມື້ນີ້ແລ້ວ ອັນເປັນເດືອນແຮງເດ້ຕິ. ດູດີຂຶ້ນທັນທີເລີຍ ພີ່ນ້ອງເອີຍເນາະ ຫຼັງຈາກທີ່ອາບນ້ຳອາບໃນກະ ມັນກະຊິບໍ່ຄັນບໍ່ຫຍັງຊິ. ແມ່ນນັ້ນແຫຼະ. ເຮົາໄດ້ຊຸສະບູຫຍັງໄດ້ ໂອເຄລະບາດນີ້ເນາະ. ໂດຍ ໄປຊະ ມີແຕ່ວ່າທາງເຮົາແສນຊິພາກັນກັບກ່ອນເດີ. ແມ່ນ. ເບິ່ງແຍງເອົາແລ້ວ ເຄື່ອງຂອງກໍຈັດແຈງເອົາເດີ. ເອົາແນ່ເນາະ. ມຸ້ງຫຍັງກໍເຈົ້າຈັດແຈງເອົາ. ໂດຍ. ເບິ່ງເອົາ. ມື້ແລງກໍກາງເລີຍແຫຼະ ມຸ້ງກໍໄດ້. ເຄື່ອງເຂົ້າຂອງກະຄືວ່າແຫຼະພີ່ນ້ອງເອີຍ ຄືວ່າແສນບອກນະ ມີແຕ່ວ່າຢ່າເອົາໄປຂາຍເດີ ເອົາໄວ້ຢູ່ກິນເຈົ້າເອງຫັ້ນແຫຼະ. ໂດຍ. ເພາະວ່າທາງຜູ້ໃຫຍ່ເພິ່ນເຫັນກະເພິ່ນກະອີ່ຕົນເຈົ້າຫັ້ນແຫຼະ ຢາກ ເວົ້າງ່າຍເພິ່ນຕັ້ງໃຈຊ່ອຍຫັ້ນນະເນາະ. ຊ່ອຍ ກໍບໍ່ເຮັດໃຫ້ເພິ່ນຜິດຫວັງ. ແມ່ນ. ເນາະ. ເພາະວ່າຄືວ່າແຫຼະພີ່ນ້ອງ ທາງບ້ານທາງເມືອງເພິ່ນກະຮູ້ເບິດເນາະ. ແມ່ນ. ຮູ້ເບິດເຈົ້ານະ ຂ້ອຍໄປຖາມຢູ່ທາງບ້ານນີ້ເພິ່ນຮູ້ເຈົ້າເບິດ. ວ່າທາງໃດຕິ? ຖ້າວ່າເຮັດອັນໃດທີ່ວ່າມັນບໍ່ຖືກບໍ່ຕ້ອງ ເພິ່ນທາງບ້ານທາງເມືອງເພິ່ນກໍຊິບອກ ແມ່ນ. ຊິວ່ານະ ວ່າເປັນຈັ່ງໃດຈັ່ງໃດຊີ້ນະ ເພາະວ່າທາງບ້ານເພິ່ນກໍຮູ້ ຕ້ອງຮູ້ດີຢູ່ແລ້ວ. ແມ່ນໆ ເນາະ ຄົນໃນບ້ານນະນະ. ວ່າຂ້ອຍກໍໄປຖາມເບິ່ງແລ້ວເນາະ ທາງບ້ານທາງເມືອງ ເພິ່ນກໍວ່າ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມີປະຫວັດຄືເຈົ້າເວົ້າຫັ້ນແຫຼະ ຄືເຈົ້າເວົ້າສູ່ຟັງກີ້ນີ້ແຫຼະ. ແຕ່ວ່າເລື່ອງລັກ ອັນລັກເດັກຂະໂມຍນ້ອຍອີ່ຫຍັງກໍຄືເພິ່ນເວົ້ານະ. ແມ່ນຢູ່ ແຕ່ວ່າ ແລ່ນມືແລ່ນຕີນ ເພິ່ນກໍວ່າ ເພິ່ນກໍ ເຮົາບໍ່ມີຊີ້ນະ. ໂດຍ. ເຮົາບໍ່ມີ ເຮົາກໍຈຳເປັນຊີ້ນະ ຈັກຊິກິນໃສວ່າຊັ້ນຊະເນາະ. ແມ່ນ. ແຕ່ວ່າຕອນນີ້ຕໍ່ໄປກໍ ເຮົາກໍບໍ່ຕ້ອງເຮັດເນາະ. ແມ່ນ. ມັນບໍ່ດີ ເຮົາກໍບໍ່ຕ້ອງເຮັດ ເປັນຫຍັງເອີຍ. ເຮັດຜິດບ້ານຜ່ານເມືອງແລ້ວກໍຫ່ວຍເນາະ. ເພິ່ນກໍບອກເພິ່ນກໍສອນແດ່ນະ ເປັນເລື່ອງທຳມະດາພີ່ນ້ອງເອີຍ. ເສື້ອລາວງາມແລ້ວບາດນີ້ ເຂົ້າກັນເລີຍ. ເຂົ້າກັນເລີຍ ດີໃຈນຳເດີນ້ອງເດີ. ເອົາ ຜູ້ສົ່ງກໍ ໂອ້ຍ ພໍດີເລີຍນະ ສົ່ງທະຫານຄັກແນ່. ສົ່ງລາຍທະຫານ ອັນນັ້ນແຫຼະເຈົ້າວ່ານະ ກວ່າແນມເຫັນຕິ ຊື້ມາກໍເປະເລີຍ. ຄັກແນ່ດີ ເອົາ ຢູ່ດີມີແຮງເດີ ອຳລາໄປກ່ອນ. ສະບາຍດີ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ຄລິບນີ້ກໍຊິຈົບກ່ອນ ບ່າວຄຳກໍໄດ້ຊິພາກັນເດີນທາງເມືອ ວ່າຕິນີ້ ມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ ຊິເຂົ້າມາອັບເດດ ມາຖ່າຍຄລິບໃຫ້ກັບອັນທາງ FC ໄດ້ເບິ່ງນຳກັນວ່າຊັ້ນ. ມື້ນີ້ກໍຖືວ່າດີມຸກດີໃຈນຳ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນສົງສານເນາະ ຊື້ເຂົ້າຂອງ ເສື້ອຜ້າໜ້າແພ ຂະຕົ້ມຂະໜົມຫຼາຍຢ່າງສາລະພັດຢູ່ພີ່ນ້ອງເອີຍເນາະ. ກໍຂໍຢູ່ດີມີແຮງເດີ ຄວາມເຈັບຈະໄດ້ ຄວາມໄຂ້ຢ່າມີວ່າຊັ້ນ. ໄປພີ່ນ້ອງເອີຍ ລ່ຳລາກ່ອນ ບໍ່ຄ່ຳກໍໄດ້ ເພື່ອເມືອຮອດເຮືອນກໍຖືວ່າຄ່ຳມືດເຕີບ. ໂອເຄ ພີ່ນ້ອງເອີຍ ສະບາຍດີ.